ໜ້າບໍ່ໄດ້ທາຊະພີ່ນ້ອງເອີຍ ໜ້ານີ້ກໍໄດ້. ອອກໄປຂາຍເຄື່ອງແລ້ວ ອອກໄປແຕ່ເຊົ້າພີ່ນ້ອງເອີຍ ແລ້ວກໍຊິໄປຕະຫຼາດ ໄປຊື້ເຄື່ອງມາໄວ້ຫັ້ນແຫຼະ ຢ້ານແບບວ່າມັນໝົດແຫຼະ ເຮົາຍັງວ່າເຮົາມີສະຕັອກມ້ຽນຫັ້ນນະ. ອອກໄປຂາຍແລ້ວ ຍັງບໍ່ທັນໄດ້ຂາຍຫຍັງດອກ ມີແຕ່ເຮົາຕຽມໄວ້ ແລ້ວກໍຊິໄປຕະຫຼາດ ຢາກພາລູກໄປຕັດຜົມແດ່. ຂ້ອຍໄປອ່ານຄອມເມັນພີ່ນ້ອງເອີຍ ແບບຂ້ອຍຢາກລະບາຍເດີພີ່ນ້ອງເດີ ຂ້ອຍກໍຊິມາເວົ້າສູ່ FC ຟັງຄືເກົ່າ. ຂ້ອຍຊິມາເວົ້າເລື່ອງຜົວເນາະ ຂ້ອຍຊິເວົ້າຈາກໂຕໃດ ເລີ່ມຈາກໂຕໃດເນາະພີ່ນ້ອງ. ອອໂຕ້ກໍໄດ້ສໍສໍແໝ ເວົ້າຕໍ່ພີ່ນ້ອງເອີຍ. ຊຸກລົດ ລົດມັນຄາ ມັນບໍ່ໄປ ແລ້ວກໍໄຫ້ລູກກໍໄດ້. ຄືຂ້ອຍຊິມາເວົ້າເລື່ອງບ່າວເຕ້ເນາະ ທີ່ມີ FC ຄອມເມັນເບິ່ງລາວກໍຕາອີໂຕນລາວ ລາວເຮັດວຽກມາເມື່ອຍ. ຂ້ອຍຜູ້ເປັນເມຍຂ້ອຍກໍອີໂຕນຜົວເຮັດວຽກມາເມື່ອຍ ອີໂຕນເລື່ອງຜົວເຮັດວຽກເມື່ອຍນະ ເລື່ອງອີໂຕນມັນກໍອີໂຕນຢູ່ແລ້ວ ໃນຄວາມທີ່ເປັນເມຍເນາະ. ມັນມີຄວາມຮັກ ຄວາມຫຶງ ຄວາມຫວງ ຜົວເມຍກັນພີ່ນ້ອງ. ອັນນີ້ມີເພິ່ນຄອມເມັນມານະ ເພິ່ນກໍຄອມເມັນດີເນາະ ເອື້ອຍເພິ່ນ ພີ່ນ້ອງເອີຍ. ອ້ນກໍເລີຍຢາກມາເລົ່າ ແລ້ວກໍຢາກມາເວົ້າໃຫ້ FC ຟັງອີກເທື່ອໜຶ່ງເນາະ ພີ່ນ້ອງເນາະ. ນັ້ນແຫຼະສິ່ງທີ່ຂ້ອຍສົງໄສ ແລ້ວກໍຂ້ອຍກໍງົງນຳເຈົ້າຂອງ ວ່າຂ້ອຍຄິດໄປເອງບໍ່ ເລື່ອງຜົວທີ່ມີຜູ້ສາວ ມີຄົນມາຮັກລາວບໍ ຫຼືວ່າມີຄົນມາມັກມາຫຍັງລາວ ແຕ່ລາວຫາບໍ່ມັກເຂົາບໍ? ຄົນເຮົາອະ ອີຫຍັງ ຄົນເຮົາຊິຊື້ເຄື່ອງຊື້ຂອງໃຫ້ລາວບໍເນາະ? ຂ້ອຍຕັ້ງຂໍ້ສັງເກດຫຼາຍຂໍ້ສັງເກດໄດ໋ພີ່ນ້ອງເອີຍ. ແຕ່ບາງທີຂ້ອຍກໍດີນຳຜົວ ເພາະວ່າຜົວເຮັດວຽກມາເມື່ອຍ. ບາງທີຜູ້ສາວທີ່ລາວຄົບ ທີ່ລາວຫຼິ້ນເນາະ ເຂົາອາດຈະບໍ່ໄດ້ຕ້ອງການເງິນຕ້ອງການທອງອີ່ຫຍັງຈາກລາວ ເພາະວ່າເຂົາມັກລາວ ເຂົາອາດຈະເປລາວກໍມີເນາະ. ເພາະຂ້ອຍເຫັນລາວນີ້ໄດ້ເສື້ອຜ້າໃໝ່ໆມາເລື້ອຍໆ ທັງທີ່ລາວເວົ້າລາວບໍ່ມີເງິນ ເງິນເຕີມນ້ຳມັນລົດບໍ່ມີ ລາວກໍຂໍນຳຂ້ອຍແຕ່ລະມື້ເນາະ. ບາງມື້ລາວໂອມາ ລາວກໍເງິນໂອມາລາວໃຫ້ຂ້ອຍ ແລ້ວລາວກໍ ບັດລາວບໍ່ມີ ລາວກໍມາຂໍຂ້ອຍຄືນ ຂໍເຕີມນ້ຳມູກນ້ຳມັນ ລາວໂອ ລາວກໍມາໃຫ້ຂ້ອຍ ກໍເງິນລາວເນາະ ພີ່ນ້ອງເນາະ. ຄັນຊິວ່າແລ້ວກໍໄດ້ ມັນເຮັດໃຫ້ຂ້ອຍສົງໄສ ແລະ ເລື່ອງການເວົ້າ ແລະ ກະອາລົມຂອງລາວເນາະ ທີ່ຜ່ານມາກໍຄືລາວເປັນແບບນັ້ນ ການໂທລະສອກໂທລະສັບລາວບໍ່ໃຫ້ຂ້ອຍຈັບ ບໍ່ໃຫ້ຂ້ອຍຈັບ ບໍ່ໃຫ້ຂ້ອຍບາຍເນາະ. ເວລານອນລາວກໍຊິນອນກຳໂທລະສັບ ຄືຂ້ອຍເວົ້າລະ ພິດຕິກຳຂອງລາວປ່ຽນໄປ ຄຳເວົ້າຄຳຈາກັບລູກກັບເມຍກໍປ່ຽນໄປ. ແລະ ພໍຂ້ອຍເຮັດຄລິບອອກມາເວົ້າ ຂ້ອຍກໍຮູ້ສຶກວ່າຜົວຂ້ອຍນະດີຂຶ້ນເນາະ. ລາວຮູ້ສຶກວ່າລາວດີຂຶ້ນແບບໃດ? ລາວມີການທີ່ວ່າໃສ່ໃຈລູກເມຍຫຼາຍຂຶ້ນ ຄຳເວົ້າຄຳຈາ ອາລົມ ແບບຢາກໃຊ້ແຕ່ອາລົມເວົ້ານຳລູກນຳເຕົ້າເນາະ ນຳເມຍ ແຕ່ລາວກໍເວົ້າປົກກະຕິທຳມະດາເນາະ ດຽວນີ້ເນາະ. ແຕ່ຂໍ້ທີ່ມັນເຮັດໃຫ້ເຮົາສົງໄສຫັ້ນເນາະ ມັນບໍ່ແມ່ນຫຍັງພີ່ນ້ອງເອີຍ. ໜຶ່ງ ສົ່ງເສື້ອ ລາວວ່າບໍລິສັດແຈກ ບໍລິສັດໃຫ້ງາມເບາະ ມັນມີສີນັ້ນສີນີ້. ຂ້ອຍຢາກຖາມວ່າເສື້ອບໍລິສັດທີ່ລາວເຄີຍໄດ້ມາເນາະ ທີ່ລາວເຄີຍເຮັດວຽກນະ ມັນຄົນລະຢ່າງກັນເດ້. ຂ້ອຍຊິເອົາມາໃຫ້ເບິ່ງ ເອົາມາພີ່ນ້ອງ ເສື້ອບໍລິສັດນີ້ເດີເນາະ ຂ້ອຍໃສ່ເບິ່ງກ່ອນ. ລາວເອົາມານີ້ ນ້ອງນຸ່ງຂ້ອຍກໍໄດ້ໃສ່ນຳ. ອັນນີ້ເປັນເສື້ອບໍລິສັດທີ່ລາວເຮັດ. ອັນນີ້ຄືນ້ອງບອນ ແມ່ຂ້ອຍກໍໄດ້ ບ່າວຕາຖ້ຳກໍໄດ້ ນາງຕຸ້ຍບໍ ລາວມາຢູ່ກໍຄືວ່າລາວໄດ້ເນາະ. ເຂົາຊິແຈກແບບເດືອນໜຶ່ງນະ 2-3 ເດືອນ ແຈກໃຫ້ເທື່ອລະສອງໂຕ ເສື້ອບໍລິສັດລາວ. ແຕ່ອັນນີ້ຂ້ອຍຢາກຖາມຊຸເຈົ້າ ອັນນີ້ມັນເສື້ອບໍລິສັດບໍ? ລາວວ່າເສື້ອບໍລິສັດຊື້ມາແຈກໃຫ້. ຂ້ອຍຢາກຖາມລາວຢູ່ ເສື້ອໂຕນີ້ລາວແພງຂະໜາດ ຊັກກໍຍັງບໍ່ໃຫ້ຂ້ອຍຊັກ ຈັບບໍ່ຢາກໃຫ້ຂ້ອຍຈັບພຸ້ນລະໄປ. ລາວເວົ້າມັນມີສາມສີ ຂ້ອຍເລືອກເອົາສີນີ້ ເສື້ອບໍລິສັດ ລາວເວົ້ານະ. ເຂົາຊື້ມາໃຫ້ ເສື້ອທາງບໍລິສັດເຂົາຊື້ມາໃຫ້ ລາວວ່າ. ອັນນີ້ຄືເສື້ອບໍລິສັດ ນີ້ ຂ້ອຍຊິອ່ານໃຫ້ຟັງ. ອັນນີ້ເຄື່ອງໃຊ້ໄຟຟ້າທຸກຊະນິດ ເພິ່ນຂຽນ. ຂ້ອຍກໍບໍ່ຢາກສົງໄສດອກ ບາງທີອັນນີ້ຂ້ອຍກໍຂໍເອື້ອຍເນາະ ພີ່ສາວເພິ່ນໂທຢູ່ເມືອງນອກ ເພິ່ນກໍວ່າ ເອີ ເຕ້ມັນກໍຮັກຄອບຮັກຄົວ ມັນກໍຮັກລູກຮັກເມຍສ່ຳນີ້ແຫຼະ. ບາງທີລາວອາດຈະຮູ້ໂຕວ່າເມຍນີ້ສົງໄສລາວແລ້ວ ແລ້ວລາວລະອວຍວ່າຊັ້ນຊະ ອວຍໜ້າມາຫາຂ້ອຍບໍ? ຫັນມາຫາຂ້ອຍ ມາເອົາໃຈໃສ່ ຫຼືວ່າຄົນຂອງລາວນະ ເຂົາອາດຈະຕິດຕາມຂ້ອຍ ຜູ້ລາວຄົບເນາະ ພີ່ນ້ອງເນາະ ຫຼືວ່າຂ້ອຍສົງໄສໄປເອງ ຫຼືວ່າລາວບໍ່ໄດ້ມີ ແຕ່ຂ້ອຍສັນນິຖານໄປເອງຫັ້ນນະເນາະ. ອັນນີ້ຂ້ອຍມາເວົ້າສູ່ FC ຟັງເດີພີ່ນ້ອງເດີ ຢ່າຟ້າວເບື່ອຂ້ອຍເດີພີ່ນ້ອງເດີ. ໂອນກໍຂໍໂທດຂໍອະໄພນຳຫຼາຍໆ ສິ່ງທີ່ມັນເກີດຂຶ້ນນີ້ນະ ກັບຂ້ອຍນີ້ ຂ້ອຍສັນນິຖານໄປເອງບໍ? ຫຼືວ່າລາວອາດຈະເວົ້າໃຫ້ເຂົາຟັງວ່າ ເອີ ເມຍເຈົ້າເຮັດຫຍັງນູ່ນນີ້ນັ້ນ ເອີ ອາດຈະເຮັດຢ່າງນີ້ນີ້ນີ້ ແລ້ວພໍຂ້ອຍເຮັດຄລິບອອກໄປນີ້ ຄືລາວໂອຄືກັນແມ່ນບໍ່? ໂອທີນີ້ ບາງທີລາວບໍ່ໄດ້ມາຫາຂ້ອຍສອງສາມມື້ ລາວເລີກມາ ລາວຊິໂທຫາຂ້ອຍແຕ່ຫົວເວັນ ໂທຫາແຕ່ຫົວແລງ. ເຈົ້າລອງໂທໂລດ ປະມານ 10 ໂມງ 11 ໂມງ ໂທແນວໃດກໍບໍ່ຮັບ ໂທແນວໃດກໍບໍ່ຮັບ ທາງເບີກໍບໍ່ຮັບ ທາງເມັສເຊັນເຈີກໍບໍ່ຮັບ. ເອີ ໂທໄປນຳໆຫຼາຍກໍປິດເຄື່ອງນະບາດນີ້ເນາະ. ເອີ ມັນປິດເຄື່ອງ ມັນກໍຂ້ອຍຈຶ່ງຄິດ ບາງທີຂ້ອຍກໍບໍ່ຢາກຄິດ ພີ່ນ້ອງເອີຍ ຄິດເລື່ອງຜົວນີ້. ເສື້ອຜ້າຄືກັນ ຊິຊັກເອງ ຕາກເອງ ເສື້ອຜ້າທີ່ລາວນຸ່ງສົ່ງເນາະ ທີ່ລາວໄດ້ມາ ກໍມີ ກໍໃໝ່ ມັນເປັນໃໝ່ແບບເຄື່ອງທີ່ແບບເຂົາຂາຍບໍ່ອອກ ເຄື່ອງຂ້າງຮ້ານ ເຮົາມາຊັກແລ້ວມັນຍັງເປັນສີຫັ້ນນະ. ເອີ ຄືຂ້ອຍ ຊຸດນັ້ນຂ້ອຍສົງໄສໄປແລ້ວເນາະ ເລື່ອງສົ່ງນະ ແຕ່ຂ້ອຍກໍຍັງຫ້ອຍໄວ້ໃສ່ກັງໄວ້ໃນຕູ້ຢູ່ ສົ່ງໂຕທີ່ຂ້ອຍສົງໄສ. ປົກກະຕິສະໄຕຂອງລາວ ລາວບໍ່ໃສ່ ນີ້ຂ້ອຍຊິເອົາມາໃຫ້ເບິ່ງອີກພີ່ນ້ອງເອີຍ. ເອົ້າ ມາອີກແລ້ວໄດ໋ພີ່ນ້ອງເອີຍ ເອົາມາອີກແລ້ວ. ນີ້ ສົ່ງໂຕນີ້ເນາະ ລາວບໍ່ມັກເລີຍ ລາວບໍ່ມັກນຸ່ງເລີຍ ສົ່ງແບບນີ້ ສະໄຕແບບນີ້ ລາວບໍ່ມັກ. ຂ້ອຍຊິເວົ້າ ເພາະວ່າຂ້ອຍຢູ່ກັບຜົວຂ້ອຍມາຫຼາຍປີແລ້ວ ຂ້ອຍຢູ່ກັບບ່າວເຕ້ມານີ້ມັນຫຼາຍປີແລ້ວພີ່ນ້ອງເອີຍ. ມັນບໍ່ແມ່ນວ່າຫາກະຄົບກັນ ຄົບກັນກະໄດ້ຫຼາຍ ຮູ້ຈັກກັນມາກະຫຼາຍປີແລ້ວ ກ່ອນຊິມາແຕ່ງງານກັນ ເປັນຄອບເປັນຄົວ ເປັນລູກເປັນເມຍກັນກະໄດ້ ເປັນລູກເປັນຜົວກັນນະເນາະ. ລາວບໍ່ນຸ່ງ ບ່າວເຕ້ ລາວບໍ່ນຸ່ງເດັດຂາດ ສົ່ງແບບນີ້ ສະໄຕແບບນີ້ ລາວຊິນຸ່ງສົ່ງຂາເດັບ ມັນເປັນຫຼອບໆລົງ. ຂ້ອຍລະຄິດວ່າມີຄົນຊື້ໃຫ້ລາວບໍ່ ມີຄົນເອົາໃຫ້ລາວບໍ່? ມີສົ່ງສອງໂຕລາວຊັກຕາກມາ ສົ່ງໃໝ່ ແລະເນາະພີ່ນ້ອງເນາະ ບ່າວເຕ້ລາວເປັນຄົນທີ່ບໍ່ ໜ້າຕາລາວ ລາວບໍ່ເປັນຄົນທີ່ບໍ່ໃຊ້ເຄື່ອງສຳອາງ ບໍ່ທາເຄື່ອງສຳອາງ. ເຄື່ອງສຳອາງທີ່ລາວເອົາມາໃຫ້ຂ້ອຍນະ ອັນທາໜ້ານະ ຂ້ອຍຊື້ມາໃຫ້ລາວ ມັນເປັນຂອງຜູ້ຊາຍ ຍິວບອກຍິວເວຍເປັນຜູ້ຊາຍມາໃຫ້ລາວທາ ລາວຍັງບໍ່ທາ ຊຸມເຈົ້າ ລາວຍັງບໍ່ທາ ລາວຍັງບໍ່ແຕະໃສ່ໜ້າລາວ. ລາວເປັນຄົນທີ່ບໍ່ອັນນະ ບໍ່ທາຫຍັງເລີຍ ນອກຈາກລ້າງຖ້ວຍໜ້າ ລ້າງໃສ່ສະບູເທົ່ານັ້ນເນາະ. ຂ້ອຍເອະເລີຍນະ ຂ້ອຍເອະ ຂ້ອຍຈັບຜິດຫຼາຍຈຸດເລີຍ ມື້ຄືນນີ້ຄືລາວວ່າ ເອີ ມັນກະມີບ້າງຫັ້ນແຫຼະ ຜູ້ແສບຜູ້ສາວຫຍອກອັນເຂົາແດ່ຫັ້ນແຫຼະ ວ່າໄປເຮັດວຽກເຮັດງານເນາະ ເອື້ອຍເພິ່ນວ່າ ບໍ່ ແມ່ນບໍ່ ເຈົ້າຫຍອກຜູ້ສາວບໍ່? ໂອນຖາມ ເຮັດແນວນີ້ແຫຼະ ຂ້ອຍລະຫຼົກຜົມຫງອກໃຫ້ເພິ່ນ ວ່າຊີ້ຊະ ມື້ຄືນ. ບໍ່ມີນະ ມີໃສເວົ້ານະ ເວົ້າວ່າ ມີໃສ ມັນເຮັດວຽກຄົນລະບ່ອນ ເອີ ມັນເຮັດວຽກຄົນລະໂຊນ ເພິ່ນວ່າໄດ໋ ເພິ່ນຕອບຂ້ອຍ. ແຕ່ກ່ອນແຮ່ງເຕັກ ແຮ່ງເດັກ ແຮ່ງດຶກໃນ ແຕ່ກ່ອນ ຜົວເອົາເງິນມາໃຫ້ເທົ່າໃດຂ້ອຍກໍເອົາ ຜົວເອົາເງິນມາໃຫ້ເທົ່າໃດຂ້ອຍກໍເອົາ ພີ່ນ້ອງ ໂດຍທີ່ບໍ່ມີບິນການນັ້ນ ບິນຈາກບໍລິສັດເລີຍ ໂດຍທີ່ບໍ່ມີບິນຈາກບໍລິສັດ ຜົວເອົາມາໃຫ້ ປົກກະຕິເນາະ ເງິນລາວຊິໄດ້ຢູ່ ເອົ້າ ໄລ່ໄປຊີ້ຊະ ໄດ້ຢູ່ 6000 ເນາະ ລາວຊິໃຫ້ຂ້ອຍຢູ່ 4000 ເດືອນລະ 4000 4000 ໂດຍທີ່ວ່າລາວວ່າ ເອີ ອີກ 2000 ນະ ໄປໃສບໍ່ຮູ້ ບິນນັ້ນມັນຕ້ອງມີການສະລິບການເບີກເງິນອີ່ຫຍັງ ເຂົາຕ້ອງບອກວ່າເຈົ້າຂາດມື້ເທົ່ານັ້ນເທົ່ານີ້ ເງິນເດືອນເຈົ້ານີ້ເຂົາຫັກເທົ່ານັ້ນເທົ່ານີ້ ເງິນເດືອນເຈົ້າໄດ້ເທົ່ານັ້ນເທົ່ານີ້ ເຂົາຕ້ອງບອກບິນຫັ້ນນະ ບິນອັນເງິນເດືອນຫັ້ນນະ. ອັນນີ້ບໍ່ມີມາໃຫ້ຂ້ອຍເຫັນ. ເຂດຫວ່າງຂ້ອຍເລີ່ມນີ້ແຫຼະ ຂ້ອຍກໍເລີຍຕ້ອງການຄວາມຊັດເຈນຈາກຜົວ ຂ້ອຍວ່າ ຂ້ອຍກໍເວົ້າຫຼາຍຢ່າງ ບໍ່ມັກບໍ່ຮັກກັນ ໃຫ້ບອກກັນດີໆ. ບໍ່ເຄີຍທາໜ້າ ບັດນີ້ຂ້ອຍລະເຫັນ ຂ້ອຍເຫັນອັນແນວທາໜ້ານະ ແຕ່ມັນເປັນອັນແນວຮອງພື້ນ ເປັນແນວກັນແດດ ໜ້າຈະເປັນຂອງຜູ້ຍິງໃຊ້ ໂຕນີ້ເນາະ ໜ້າຈະເປັນຂອງຜູ້ຍິງໃຊ້. ພໍຂ້ອຍເຫັນຈັບໄດ້ແລ້ວ ລາວກໍເວົ້າວ່າ ເອື້ອຍທີ່ເຮັດງານນຳກັນຫັ້ນ ລາວເອົາມາຂາຍໃຫ້ ລາວເວົ້າແນວນີ້. ຂ້ອຍເອົາມາຂາຍໃຫ້ອັນໜຶ່ງ 10 ພັນ ລາວວ່າ ຫຼືວ່າຜູ້ສາວໃຫ້ຊື້ໃຫ້ບໍ ຫຼືວ່າຂອງຜູ້ສາວບໍ ຫຼືວ່າແນວໃດເນາະ ຂ້ອຍກໍບໍ່ຮູ້ຈັກພີ່ນ້ອງ ອັນນີ້ຂ້ອຍບໍ່ຮູ້ເນາະ ຫຼືວ່າຂ້ອຍສັນນິຖານ ອັນນີ້ຂ້ອຍ ບໍ່ແມ່ນຂ້ອຍປັກປຳວ່າບ່າວເຕ້ມີຜູ້ສາວເດີພີ່ນ້ອງ ຂ້ອຍສົງໄສ ຂ້ອຍແຄ່ສົງໄສ ຂ້ອຍບໍ່ອັນນັ້ນພີ່ນ້ອງເອີຍ ຂ້ອຍແຄ່ສົງໄສ ຂ້ອຍບໍ່ຢາກອີ່ຫຍັງ ຄວາມໝາຍກໍຄືຂ້ອຍຢາກ ຄັນມີກໍມີໄປໂລດຫັ້ນນະ. ບໍ່ຕ້ອງມາໃຫ້ຂ້ອຍຄິດແບບນີ້ນະ ຂ້ອຍກະວົນກະວາຍ ຂ້ອຍບໍ່ມີຄວາມສຸກ ຈິດໃຈຂ້ອຍມັນກະບໍ່ນິ່ງ ຂ້ອຍຢາກແບບທຳໂຕສະບາຍ ເບິ່ງຄົນກະຄືຮັກຄອບຮັກຄົວຢູ່ຫັ້ນນະ ຫຼືວ່າຕົວເອງນີ້ຄິດໄປເອງບໍ່ ຂ້ອຍນີ້ຄິດໄປເອງບໍ່ ຂ້ອຍເປັນບ້າບໍ່? ຜົວບໍ່ໄດ້ເຮັດວຽກຢູ່ໃກ້ ຜົວໄປເຮັດວຽກຢູ່ໄກ ແລ້ວມັນອັນນັ້ນ ແລ້ວມັນຄິດໄປເອງບໍ່ ຂ້ອຍນີ້ນະ ຄິດໄປເອງບໍ່ ຫຼືວ່າເລື່ອງນີ້ມັນເປັນອີ່ຫຼີ ມັນເກີດຂຶ້ນກັບຂ້ອຍອີ່ຫຼີ ເລື່ອງນີ້ຫະ ຫຼືວ່າຂ້ອຍນະປັກປຳລາວບໍ່ ຫຼືວ່າລາວເປັນແບບອັນນີ້ອີ່ຫຼີບໍ່? ແຕ່ວ່າຢ່າໃຫ້ຂ້ອຍຮູ້ກໍແລ້ວກັນພີ່ນ້ອງເອີຍ ຢ່າໃຫ້ຂ້ອຍຮູ້ກໍແລ້ວກັນເນາະ. ຈາກຄົນເຄີຍໄປເຮັດວຽກນີ້ ຢ່າງໜ້ອຍຂ້ອຍກໍຕ້ອງພັກ ຂ້ອຍກໍຕ້ອງຢາກຂາດ. ຂ້ອຍເຮັດວຽກຂ້ອຍກໍເມື່ອຍ ບັດນີ້ບໍ່ໄດ້ເມື່ອຍວຽກຫະ ບໍ່ຢາກຂາດ ອັນນີ້ນະ ເລື່ອງຂອງເລື່ອງ. ສົ່ງຕາກຢູ່ຫະ ສອງໂຕ ຂ້ອຍບໍ່ເຄີຍເອົາເງິນມາໃສ່ຊື້ ຂະໜາດຂ້ອຍກໍຍັງໃສ່ເຄື່ອງ FC ໃຫ້ພີ່ນ້ອງເອີຍ ຂ້ອຍຍັງໃສ່ແຕ່ເສື້ອຜ້າເດີມໆ ເສື້ອຜ້າເກົ່າໆ. ມັນຍັງໂອໂຕ້ຄືແອບແຕ່ບໍ່ລູກ? ສົ່ງຕາກຢູ່ສອງໂຕ ສົ່ງໃໝ່ ບໍ່ເຮັດໃຫ້ຂ້ອຍສົງໄສບໍ່ລະຊຸມເຈົ້າ? ມັນຍັງຢາກກິນນ້ຳບໍ່? ໄປ ຢ່າແອບຢ່າສໍ້ລະໄດ໋. ໂອໂຕ້ນະ. ເອົາ ກິນ ສໍ້ແອບ. ມີ ຢູ່ໃດ ນັ້ນແຫຼະ ທີ່ຂ້ອຍສົງໄສນີ້ ສົ່ງໂຕກ່ອນ ທີ່ຕາກຫົວ ສົ່ງໂຕໃໝ່ເບິ່ງ ຂ້ອຍຊິເອົາຕ້ອງກູ້ມາໃຫ້ເບິ່ງກ່ອນ ບໍ່ໄດ້ດອກພີ່ນ້ອງ ມັນຄາໃຈຂ້ອຍນີ້. ເອົາ ຂ້ອຍບໍ່ເຄີຍເຫັນຜົວຂ້ອຍໃສ່ຊຸມເຈົ້າ. ຂ້ອຍບໍ່ເຄີຍເຫັນເນາະ. ແມ່ນບໍ່ເສື້ອເພິ່ນຊັກ? ສົ່ງໃໝ່. ຊື້ແລ້ວເອົາເງິນມາໃສຊື້ ອັນນີ້ ຫຼືວ່າແນວໃດ ສົ່ງ ມີພີ່ອ້າຍເອື້ອຍນ້ອງເກັບໃຫ້ບໍ ຫຼືວ່າແນວໃດ ຫຼືວ່າມີຄົນຊື້ໃຫ້ບໍ ຫຼືວ່າແນວໃດເນາະ. ເລື່ອງຂອງເລື່ອງພີ່ນ້ອງ ຂ້ອຍສົງໄສແຄ່ນີ້ ມີວ່າຄຣີມຮອງພື້ນວ່າ ເອື້ອຍນະ ລາວເປັນຜູ້ຈັດການຢູ່ໃນຮ້ານບໍ ຫຼືວ່າອີ່ຫຍັງນີ້ແຫຼະ ບໍລິຫານໃນຫັ້ນແຫຼະ ລາວເອົາມາຂາຍວ່າ ຄຣີມຮອງພື້ນນະ ຂາຍໃຫ້ຊອງລະ 10 ພັນວ່າ ອັນໝູ່ເຮັດວຽກນຳກັນເຂົາກໍຊື້ຊ່ອຍລາວວ່າ ຄົນລະຊອງ ຄົນລະຊອງ ເພິ່ນວ່າເນາະ. ຂ້ອຍກໍເລີຍຄິດແມ່ນບໍ່ວະ ຂ້ອຍລະວ່າແນວນີ້. ຂ້ອຍແນມເບິ່ງໜ້າ ໂອ້ຍ ເຈົ້ານີ້ປັນຍາອ່ອນອີ່ຫຼີ ເພິ່ນວ່າ ເພິ່ນເວົ້າໃສ່ຂ້ອຍ ເຈົ້າຫຶງບໍ່ ເຈົ້າຫຶງບໍ່ ຫຶງບໍ່ຫຶງກໍຈະຕອບຂ້ອຍມາ ຂ້ອຍວ່າ. ບາງທີ FC ມາຄືວ່າບໍ່ລົມບໍ່ເວົ້າບໍ່ຖາມກັນໂລດ. ຂ້ອຍຢາກລົມຢາກເວົ້າພີ່ນ້ອງເອີຍ. ຄັນບໍ່ລົມບໍ່ເວົ້າ ເຮົາລົມກັນແນວອື່ນ ກໍຄືເບິ່ງຜົວເມຍເຮົາກໍຄືຮັກແພງກັນດີ ບໍ່ຜິດບໍ່ຖຽງກັນຫັ້ນນະ. ຄັນເຮົາລົມເຮົາເວົ້າໄປແບບເລື່ອງມາແບບນີ້ແລ້ວ ມັນກໍຊິທະເລາະກັນຫັ້ນນະ. ມັນຊິທະເລາະກັນ ແລ້ວກໍ ແລ້ວຂ້ອຍຊິເຮັດແນວໃດ? ຖາມກໍບໍ່ມີ ຈະຖາມສໍ້ຫຼາຍ ຂ້ອຍບໍ່ມີ ຂ້ອຍຊິມີໃຜເບາະ? ເຈົ້າຢ່າຫາເລື່ອງນາ. ຂ້ອຍເອົາເວລາໃດເບາະ? ຂ້ອຍໄປເຮັດວຽກເມື່ອຍຊິຕາຍ. ຫັ້ນ ຜົວຕອບເຮົາແບບນີ້ ເງິນຄຳຂ້ອຍກໍເອົາມາໃຫ້ເຈົ້າຢູ່ຫາ. ຄັນມີເຂົາອາດຈະແບບ ເຂົາອາດຈະມາມັກລາວ ລາວອາດຈະບໍ່ໄດ້ເສຍເງິນໃຫ້ເຂົາ. ຄັນມີເນາະພີ່ນ້ອງເນາະ. ຕອນຂ້ອຍນີ້ຂ້ອຍສົງໄສຢູ່ ມື້ທີ່ກິນຕຳຄືກັນເມົາມາ ໂທຫາບໍ່ຮັບ ໂທແລ້ວກໍບໍ່ຕິດ. ໂອ ພັດເມົາມາ ວ່າເລີກຈາກໂອມາແຫຼະ ເຖົ້າແກ່ເພິ່ນລ້ຽງເບຍສາມປ໋ອງ ເລີກກໍ 2 ທຸ່ມແລ້ວ ລາວມາກໍ 9 ໂມງເນາະ ລາວມາ 9 ໂມງປາຍ ລາວມາຮອດເຮືອນ. ຂ້ອຍກໍເລີຍວ່າ ຫາ ລາວເອົາເວລາໃດ ເພື່ອແຕ່ສະຫວັນເຊໂນມັນບໍ່ໄດ້ແມ່ນມັນໃກ້ ລາວກໍຕ້ອງເລີກແຕ່ເວັນ ກິນແຕ່ເວັນຫັ້ນ ລາວມາກໍຈົນອັນນັ້ນເລີຍ. ຂ້ອຍກໍຍັງງົງນະ ຂ້ອຍງົງນຳລາວບາງທີ ໂອ ພັດໄປກິນເຫຼົ້າກິນເບຍ ພັດໝູ່ເຮັດວຽກນຳກັນສາມສີ່ຄົນ ເຖົ້າແກ່ເຮັດວຽກນະ ເຂົາຊື້ໃຫ້ຄົນລະສາມປ໋ອງ ສາມປ໋ອງ ເຂົາກໍກິນນຳກັນ ບໍ່ວ່າເບຍນະມັນຊິໝົດໄວແທ້ ເລີກວຽກກໍ 2 ທຸ່ມກວ່າແຫຼະ ໂອ ຫັ້ນນະ ຢ່າສໍ້. ພໍໄດ້ຫົວເນາະ ອອໂຕ້ ພີ່ນ້ອງ ພໍໄດ້ຫົວໄດ້ຮ້າຍໄດ້ໄຫ້ນຳລູກ. ອອໂຕ້ຂີ້ດື້ເຮີ້ຍ ເພາະ ຮ້ອງເພາະໄວ້ ເພາະ ຮ້ອງເພາະໄວ້ ເພາະ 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 ອໍ ໂຕ້ ອໍ ໂຕ້. ໄປລະພີ່ນ້ອງ ຄລິບມັນຊິຍາວ ບໍ່ມີຫຍັງດອກ ຄລິບນີ້ ອົນກໍຢາກມາລະບາຍ ຢາກມາເວົ້າຂໍ້ສົງໄສຕົວເອງ ພີ່ນ້ອງເອີຍ. ອົນບໍ່ຢາກມາເວົ້າດອກພີ່ນ້ອງ ຖ້າວ່າຂ້ອຍເປັນຄົນຄິດໄປເອງ ຖ້າມັນບໍ່ແມ່ນຄວາມຈິງກະ ມັນອີ່ຫຍັງ ຜົວກໍຊິເສຍຄວາມຮູ້ສຶກຈາກເຮົາເນາະ. ຄິດໄປຄິດມາກະຢ່າມັນ ຂ້ອຍກໍຊິບອກ ສິ່ງທີ່ຂ້ອຍເປັນຢູ່ນີ້ ກໍຍ້ອນຂ້ອຍຮັກ ຂ້ອຍຫຶງ ຂ້ອຍຫວງເຈົ້າ ຂ້ອຍກໍຊິບອກລາວໄປແນວນັ້ນເນາະພີ່ນ້ອງ. ຈັກຊິໃຫ້ຂ້ອຍເຮັດແນວໃດ? ຈັບໄດ້ໄລ່ທັນມາມື້ໃດນີ້ ບັນເທີງລະພີ່ນ້ອງເອີຍ. ຈັກອີ່ຫຍັງຊິເກີດແຫຼະ ຈັກອີ່ຫຍັງຊິເກີດຂຶ້ນກັນແທ້ແຫຼະ. ລໍຕິດຕາມເບິ່ງພີ່ນ້ອງເອີຍ. ມາລາວມາເຮັດວຽກ ມາລາວພັກມື້ນີ້ກະ ລາວກໍຢູ່ເຮືອນກັບອອໂຕ້ເນາະ ໝົດມື້ເລີຍເດ້ ຈົນຄ່ຳລາວຈຶ່ງໄດ້ອອກໄປເນາະ. ເຄື່ອງຂອງກໍ ຂ້ອຍບອກວ່າຂົນອອກໄປໃຫ້ຂ້ອຍແດ່ ລາວກໍບໍ່ຂົນອອກໄປມື້ວານນີ້. ຈັກອີ່ຫຍັງງົມແຕ່ນຳໂທລະສັບຢູ່. ຄືຂ້ອຍເວົ້າຫັ້ນແຫຼະ ເປັດເພີດ ຄົນທີ່ເຮັດວຽກເຮັດງານນຳກັນນີ້ ລາວບໍ່ຂໍເປັນ ລາວກໍຂໍ້ອ້າງມາວ່າ ອີ່ຫຍັງ ບໍ່ເຂົ້າໃຈ. ແລ້ວເຈົ້ານາຍເພິ່ນບໍ່ແມ່ນຄົນລາວເນາະ ເພິ່ນເປັນຄົນນັ້ນ ຈີນ ມັນກ່ຽວຫຍັງ? ປານເຂົາຊິສົນໃຈພີ່ນ້ອງເອີຍ. ເຂົາຮອດບໍ່ມີເວລາມາເບິ່ງຄລິບເຈົ້າດອກ ເຂົາບໍ່ໄດ້ສົນໃຈດອກ. ຄັນວ່າພື້ນຫົວໜ້າຜູ້ເຂົາເຮັດວຽກຫັ້ນນະ ເຂົາເຫັນຢູ່ ເຮົາເຈັບນີ້ ລົດລົ້ມ ເຮົາບໍ່ໄດ້ໄປເຮັດວຽກນີ້ ເຂົາຢາກໄລ່ອອກອະໄລ່ແຫຼະ ເຮັດແນວໃດຊະ ໄປຫາເຮັດບ່ອນໃໝ່ ຄັນເຂົາບໍ່ຂອບໃຈຫັ້ນນະ. ອັນນີ້ມັນບໍ່ຈຳເປັນ ມັນບໍ່ໄດ້ກ່ຽວກັບຢູທູບ. ເອົ້າ ເລື່ອງຢູທູບເຈົ້າບໍ່ໂປຣໂມດໃຫ້ຂ້ອຍກໍໄດ້ ເລື່ອງຢູທູບນີ້ບໍ່ຕ້ອງມາໂປຣໂມດໃຫ້ຂ້ອຍ ເຈົ້າບໍ່ຕ້ອງໄປຕິດ ບໍ່ຕ້ອງໄປອັນ ບອກຜູ້ໃດມາຕິດຕາມຂ້ອຍ ຄົນເຮັດວຽກ ບໍ່ຕ້ອງໃຫ້ເຂົາຮັບຮູ້ດອກ. ແຕ່ເວົ້າພື້ນ ເຂົາເປັນເພື່ອນເພຈກັບລາວນີ້ນະ ຄົນເຮັດວຽກນີ້ນະ ລາວບໍ່ຢາກເປັນ ລາວຫັ້ນໃຫ້ຂ້ອຍນີ້ລົບອອກການເປັນເພື່ອນວ່າຊີ້ຊະ ລາວບໍ່ຢາກເປັນເພື່ອນກັບເຂົາ. ລະມາຖາມຂ້ອຍວ່າ ຖ້າສົມມຸດວ່າເຮົາລົບການເປັນເພື່ອນກັບເຂົານີ້ ໂທຫາກັນໄດ້ບໍ່? ຕິດຕໍ່ກັນໄດ້ ໄດ້. ຄົນລະວ່າໄດ້ ເຖິງຊິລົບການເປັນເພື່ອນກັນ ຍັງຕິດຕໍ່ໂທຫາກັນໄດ້. ໂອເຄລະ ຄລິບມັນຍາວພີ່ນ້ອງເອີຍ ຖ້າພໍ້ກັນຄລິບໜ້າເດີ ຂ້ອຍຊິອອກໄປຂາຍຂອງແລ້ວ ຊິໄປຕະຫຼາດມາ ແລ້ວກໍຊິໄປຂາຍຂອງຕໍ່ຂ້າງນອກ ເອົາໂຕເຂົ້າມານຳນີ້ເດ້. ລາໄປກ່ອນພີ່ນ້ອງ ບາຍບາຍ. ຕູ້ຍ່າ ຕູ້ຍ່າ ຕູ້ແມ່ລູກ ເພາະ ເພາະ ເພາະໄດ້ໄໝ? ອໍ ໂຕ ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10.